ເດີ. ໂອ້ ໜາວອີ່ຫຼີລໍປີນີ້ ພີ່ນ້ອງເອີຍ ມື້ນີ້ເນາະ 16 ຫຼື 15 ອົງສາແຫຼະມື້ນີ້ນະເນາະ. ກອບດີບໍ່? ອ້າວ ພີ່ນ້ອງເອີຍເນາະ ເປີດພາບມາກະປ່ຽນພາບປ່ຽນບັນຍາກາດເດີ ມື້ນີ້ເດີພີ່ນ້ອງເອີຍເນາະ. ມື້ນີ້ແວະວຽນມາທາງພີ້ ບ້ານແກ້ງທອງເນາະ ບ້ານນ້ອງຫົວ ພີ່ນ້ອງເອີຍເນາະ. ຫຼັງຈາກທີ່ເມື່ອວານນີ້ເນາະ ໄປບ້ານນ້ອງຮັງເນາະພີ່ນ້ອງ ເສັ້ນທາງນີ້ ໂອ້ຍ ບໍ່ໃຫ້ເວົ້າພີ່ນ້ອງເອີຍເນາະ ຄືທີ່ເຫັນໃນຄລິບຫັ້ນແຫຼະເນາະ. ຖືວ່າສຸດໆເລີຍ ຍາມຝົນນີ້ໄປແທບຊິບໍ່ໄດ້ເລີຍພີ່ນ້ອງເອີຍເນາະ ລົດຈັກລົດໃຫຍ່ພີ່ນ້ອງ ຍາກພີ່ນ້ອງເອີຍເນາະ ເວລາຝົນຕົກນະເນາະ ເພາະວ່າມັນລື່ນພີ່ນ້ອງເອີຍເນາະ. ຂະໜາດວ່າຍາມແລ້ງເດີພີ່ນ້ອງເອີຍເນາະ ໜ້າແລ້ງນີ້ກໍຄືແບບຂີ້ຝຸ່ນໄງ່ກຸ້ມໆ ພີ່ນ້ອງເອີຍເນາະ. ໂອ້ຍ ຖືວ່າສຸດຍອດເລີຍເນາະ. ເອົ້າ ເຂົ້າມາມື້ນີ້ພີ່ນ້ອງເອີຍເນາະ ກັບນີ້ແຫຼະ ມາຫານ້ອງຫົວເພິ່ນພີ່ນ້ອງ ກໍບໍ່ໄດ້ຖ່າຍທຳນ້ອງຫົວໃຫ້ພໍ່ແມ່ພີ່ນ້ອງ FC ເບິ່ງນຳກັນ. ໂອ້ ແຕ່ດົນແລ້ວໃດ໋ພີ່ນ້ອງ ບໍ່ໄດ້ມາຖ່າຍນ້ອງເພິ່ນເນາະ. ມື້ນີ້ມີໂອກາດເນາະ ເຂົ້າມາຫານ້ອງເພິ່ນຢູ່ພີ້ແຫຼະເນາະ. ເອົາ ເຂົ້າໄປຫາເພິ່ນເນາະ. ມາລອບນີ້ໝາກແຕງເປັນໝາກແລ້ວບໍ່ຈັກ ໄດ້ກິນແລ້ວບໍ່ຈັກພີ່ນ້ອງເອີຍເນາະ. ໂອ້ ເອົາ ມາທາງນີ້ ມາທາງນີ້ພີ່ນ້ອງເອີຍເນາະ. ໂອ້ ຂຽວຄັກດີນີ້ ໂດຍເນາະ. ອໍ ຂຽວ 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 ຄັກອີ່ຫຼີນີ້. ສະບາຍດີ ສະບາຍດີ ສະບາຍດີ. ຫ້ວຍ ໄດ້ກິນແລ້ວບໍ່ນີ້? ຫາກະໃຫຍ່. ໂອ້ໂຕ ພີ່ນ້ອງເອີຍເນາະ. ອ້າວ ຂໍອະນຸຍາດແດ່ເນາະ. ເປັນຫຼາຍແລ້ວເນາະນີ້ເນາະ. ບໍ່ລ້າງກ່ອນບໍ່? ກິນເລີຍບໍ່? ຮະ? ກິນເລີຍແຊບ. ໂອ້ ມັນຄືຂຽວແທ້ນ້ອງ? ຫຶ? ວ່າມັນຄືຂຽວແທ້ວະ? ຂຽວຄັກອີ່ຫຼີເນາະນີ້ເນາະ ຂຽວງາມເລີຍ. ໂອ້ ອ້າວ ສະແງດແຮງອີ່ຫຼີມື້ນີ້ເນາະ. ສະບາຍດີເດີ. ໂອ້ ໜາວອີ່ຫຼີລໍປີນີ້ພີ່ນ້ອງເອີຍ ມື້ນີ້ເນາະ 16 ຫຼື 15 ອົງສາແຫຼະມື້ນີ້ນະເນາະ. ກອບດີບໍ່? ໝາກແຕງຂາວພີ່ນ້ອງເອີຍເນາະ. ມັນມີໝາກດຽວນີ້ບໍ່ ທີ່ວ່າມັນໃຫຍ່ນະ? ໂດຍ. ໂອ້ ນ້ອຍ. ໂອ້ຍ ອັນນັ້ນນະ ມັນໃຫຍ່ນະ ຊິໃຫຍ່ສ່ຳນັ້ນແຫຼະ ເຂົາວ່າ. ອັນຄືກຶ່ງເອີ. ຫຶ? ກຶ່ງເອີ. ອ້າຍຈະກິນ. ກຶ່ງເອີ. ໃຫ້ຊຸມເຈົ້າຊິມໂລດ. ອ້າຍກໍຊິມ. ຮະ? ລົດຊາດເປັນແບບໃດ? ກອບດີບໍ່ ບ່າວບຸນ? ຂົມບໍ່? ບໍ່ ໃສ່ແຕ່ຂີ້ແບງ. ຄືເພິ່ນປູກນີ້ ປູກແບບວ່າໃສ່ແຕ່ຝຸ່ນຂີ້ແວ້ເດ້ພີ່ນ້ອງເນາະ ມັນຊິຂຽວຕະຫຼອດເລີຍເນາະ ງາມແຮງອີ່ຫຼີ. ເອົາ ພີ່ນ້ອງ ໄປກິນມະ. ເອີ ຈັກໜ້ອຍ ໃຈເຢັນໆ ຈັກໜ້ອຍຈັ່ງກິນ. ຍັງນ້ອຍເນາະ. ຈັກໜ້ອຍຈັ່ງກິນມັນເນາະ. ກິນໝາກກໍເດີພີ່ນ້ອງເດີ. ນີ້ ແນມຊິປິດໃຫ້ເບິ່ງ. ມັນໃຫຍ່ ນີ້ ແລ້ວກໍ ຫົວໂຕນັ້ນອີກ. ສ່ຳນີ້ນະ ເຂົ້າມາເລີຍ ກິນແຊບສ່ຳນີ້ນະ. ພີ່ນ້ອງເອີຍເນາະ ມັນກອບດີ ກະແນມກິນໃຫຍ່ກວ່ານີ້ມັນກໍບໍ່ຄັກປານໃດ. ຖ້າວ່າປູກແຕ່ໝາກແຕງໂຕນີ້ມັນຊິຫຼາຍ ມັນເປັນໝາກ. ອັນນີ້ໝາກແຕງຂຽວ. ມັນບໍ່ໄດ້ຫຼາຍປານໃດ ບໍ່ໄດ້ບົກປານ ຄືໝາກແຕງ. ໄປຫາພໍ່ມາແລ້ວບໍ່? ໂດຍ. ເປັນຈັ່ງໃດ? ແຕ່ວ່າເຂົາບໍ່ໃຫ້ພໍ້ ນ້ອງໄປມື້ວັນຈັນ. ເຂົາເຈົ້າໂທມາ. ມື້ເຊົ້ານີ້ກໍເຂົາເຈົ້າໂທມາ ມື້ວານນີ້ກໍໂທມາ. ໂທມາວັນໃດ? ມື້ຊືນນີ້ກໍໃຫ້ໄປປົດໂສ້ ມື້ວັນຈັນຫັ້ນນ້ອງໄປຫັ້ນ ເຂົາບໍ່ໃຫ້ປົດ. ປົດໂສ້ແລ້ວແຫຼະ. ນ້ອງຍັງບໍ່ທັນໄດ້ໄປ ວ່າມື້ອື່ນວ່າຊິໄປ. ປົດໂສ້ເສຍເງິນເນາະ. ກອບເດີ. 500,000 ເຂົາວ່າ. ນ້ອງຖາມເຂົາມື້ກີ້ນີ້. ກໍຄືໄປ ປະມານຈັກປີເກາະ ທີ່ວ່າເພິ່ນຕັດສິນນະ? 5 ປີ. 5 ປີ ຍັງອີກ 2 ປີເນາະ ທີ່ວ່າເພິ່ນຍ້າຍມາຢູ່ແກ້ງຄັນແຫຼະເນາະ ມາຢູ່ໃກ້ໆນີ້ເນາະ. ໂດຍ. ສະຫວັນນະເຂດເນາະ. ໂດຍ. ກໍບໍ່ຮອດສອງດອກ ມັນປີປາຍອອກແລ້ວ ເນາະ. ເພິ່ນເປັນຄົນດີໄງ ເພິ່ນລົດໂທດເດ້. ແບບວ່າເພິ່ນກະລົດໂທດໃຫ້ເລື້ອຍໆເນາະ ຄືຢູ່ຝັ່ງໄທຄືກັນຫັ້ນແຫຼະເນາະ ເຮັດຄວາມດີໄປເລື້ອຍໆ ກະເພິ່ນກະລົດໂທດໃຫ້ ພີ່ນ້ອງເອີຍເນາະ. ອັນນີ້ບໍ່ເຄີຍເກັບກິນຈັກເທື່ອບໍ່ນີ້ນ້ອງ? ກະເກັບກິນຢູ່ ແຕ່ວ່າກິນບໍ່ໄຫວເນາະ. ໂດຍ. ມັນຫຼາຍໂພດຫັ້ນນະ ໝາກຖົ່ວນີ້ກໍເລີ່ມແລ້ວ ເລີ່ມຊິເປັນໝາກເປັນຫຍັງແລ້ວ ພີ່ນ້ອງເອີຍເນາະ. ອັນ ຕົວນີ້ງາມ ຜັກສະຫຼັດນີ້ກໍບົງໃໝ່ເນາະ ນີ້ເນາະ. ໂດຍ. ນີ້ ຕົວນັ້ນມັນຂຶ້ນ ໄປເບິ່ງຕົວນັ້ນກໍໄປປະ ຕົວນີ້ງາມຢູ່ພີ່ນ້ອງເອີຍ ນະ. ສ່ວນຕົວນັ້ນກໍງາມ ໝາກແຕງ ງາມແຮງອີ່ຫຼີເນາະ. ໄວ້ຂາຍພ້ອມເດີ ໝາກແຕງເດີ ເຮັດເປັນຖົງຂາຍ ເຈົ້າຊື້ຢູ່ໝາກແຕງເນາະ. ໂດຍ. ໄດ້ກິນໃຫ້ທີມອາປູກ. ເຈົ້າເອົາອັນຝຸ່ນຫຍັງກໍໃສ່ນ້ອງ? ອັນຝຸ່ນຂ້າແມງໄມ້. ໃຊ້ແຕ່ດົນແລ້ວຫວາ? ແຕ່ຍັງນ້ອຍ. ແຕ່ຍັງນ້ອຍພຸ້ນເນາະ. ແມ່ນ. ຕັ້ງແຕ່ມັນ ບັດນີ້ມັນບໍ່ໄດ້ມາໃກ້ເລີຍບັດນີ້ເນາະ. ບໍ່. ບໍ່ກິນເລີຍເດ້ພີ່ນ້ອງເອີຍ. ມັນ ນີ້ ໃບມັນຂຽວ. ບໍ່ ຜົວ ໂດຍ ເຈົ້າບໍ່ໄດ້ມີຫຍັງໃສ່ອີກບໍ່ນີ້ນະ? ໃບມັນກໍຂຽວງາມແທ້. ບໍ່ ເພາະວ່າເຮົາໃສ່ອັນຝຸ່ນຂ້າແມງໄມ້ຫັ້ນ ໃບມັນຊິງາມ ມັນຂຽວ. ໄມ້ອ້າຍນະ ໄມ້. ເອີ ມັນບໍ່ຢູ່ດອກ ປູ ມັນກໍປິວໄປຄືເກົ່າແຫຼະ ເພາະວ່າມັນລົມແຮງມື້ນີ້ນະ. ຢູ່ຝັ່ງລາວໜາວອີ່ຫຼີເດີມື້ນີ້ພີ່ນ້ອງເອີຍເນາະ. ໜາວແທບແບບບໍ່ຢາກອອກຈາກຫ້ອງເລີຍພີ່ນ້ອງເອີຍເນາະ. ເນາະ ບ່າວບຸນ ວານນີ້ກໍໜາວ ໜາວອີ່ຫຼີເນາະ. ມື້ນີ້ໜາວກວ່າເຂົາວ່າເນາະ. ວານນີ້ມັນຍັງແດດນິດໜຶ່ງ ເນາະ ວານນີ້ຍັງມີແດດຢູ່. ໂອ້ ເບິ່ງອັນສວນລາວກ່ອນເດີ ຈັກເລັກຈັກນ້ອຍ. ນີ້ ໃບກໍຂຽວເນາະ. ໂອ້ ຂຽວອີ່ຫຼີ. ໝາກແຕງແຮງງາມ. ແຕງແຊບອີ່ຫຼີພີ່ນ້ອງເອີຍ. ອັນນີ້ເຈົ້າເອົາຫຍັງໃສ່? ຂີ້ແບ້. ອັນນີ້ຂຽວອີ່ຫຼີເນາະ. ຜັກກາດຊອມພີ່ນ້ອງ ຜັກກາດດອງ. ໂອ້ ໄດ້ເງິນຢູ່ນີ້. ໂອ້ ປູກເປັນເນາະເຈົ້າເນາະ. ແມ່ນ. ອໍ ຂຽວຄັກອີ່ຫຼີພີ່ນ້ອງເອີຍ ຂຽວງາມເລີຍເນາະ. ຈັກໜ້ອຍກໍສັກຄ້າງແລ້ວນີ້ ດຽວລາວກໍເອົາໄມ້ມາສັກຄ້າງມ້ຽນພີ່ນ້ອງເອີຍເນາະ. ນີ້ ຖືວ່າສຸດຍອດເລີຍ. ຢູ່ຕະຫຼາດເຈົ້າເວີຍ. ໃບຂຽວ ຂຽວຄັກຂຽວແນ່ເນາະ. ເບ້ຍໝາກພິກເພິ່ນກໍປູກໃສ່ນຳກັນເລີຍເນາະ. ຄືບໍ່ຂຸດຂຸມປູກເບ້ຍໝາກພິກເນາະ? ແມ່ຂຸດ ແມ່ກ້າ. ຮະ? ອັນນີ້ກ້າໃໝ່ບໍ່? ແມ່ນ. ມັນເລີ່ມອອກ. ອັນນີ້ປູກແບບນີ້ເລີຍເນາະ. ໂດຍ. ໝາກພິກຂີ້ໜູຫັ້ນລະຫວາ? ແມ່ນບໍ່? ແມ່ປູກ. ຂອງແມ່ງາມບໍ່ຊັ້ນເນາະ? ຫຶ? ທີ່ວ່າລາວປູກຢູ່ໝ່ອງແຊນະ. ບໍ່ເຄີຍໄປຈັກເທື່ອສວນລາວ. ເຈົ້າບໍ່ເຄີຍໄປຈັກເທື່ອ? ເອີ ແລ້ວວ່າເຈົ້າເຄີຍໄປ. ບໍ່. ເຈົ້າຕັດຄ້າງມາມ້ຽນແລ້ວບໍ່? ຕັດຫຍັງ? ຄ້າງໝາກແຕງນະ. ຍັງບໍ່ທັນໄດ້ຕັດ ມັນຄາວຽກຕະຫຼອດ. ເອີ ຖາມແດ່ ຊ່ວງນີ້ໄປໃສມາ? ໄອ້ຊ່ວງນີ້ໄປໃສ? ມື້ວານນີ້ກໍໄປສົ່ງນາງ ແລ້ວກໍເຂົາໃຫ້ນອນຢູ່ບ້ານສະແກງນີ້ ມື້ນີ້ເຂົາຫາກໍມາສົ່ງເມື່ອກີ້. ສົ່ງຫຍັງນະ? ມາສົ່ງສຸຂ້ອຍເມືອ. ບໍ່ ວ່າເຈົ້າໄປນອນ ໄປສົ່ງນາງ ສົ່ງນາງ ໄປສົ່ງເຈົ້າສາວ. ອໍ ແລ້ວເຂົາໃຫ້ນອນ ຂໍໃຫ້ນອນ ນອນເປັນໝູ່ເຈົ້າສາວນະ. ໂອ້ຍ ແມ່ນບໍ່ ໃຫ້ນອນເປັນໝູ່ເຈົ້າສາວ? ແມ່ນ ແຖວບ້ານນອນ ເຂົາແບບເຂົາເອົາຜົວຫັ້ນ ເຂົາຊິ ໃຫ້ໝູ່ນອນນຳກ່ອນ. ແມ່ນ. ຈັ່ງມາ. ໂອ້ ຊຸມເຈົ້າຫາກັບມາມື້ເຊົ້ານີ້. ແມ່ນ. ໄປກັບນ້ອງຈັນຫັ້ນບໍ່? ແມ່ນ ແລ້ວຫຼາຍຄົນຢູ່ໝູ່ຫັ້ນ. ມີແຕ່ງານແຕ່ງເນາະຊ່ວງນີ້ເນາະ. ແມ່ນ. ໂອ້ ພີ່ນ້ອງ ເຈົ້າເດ້ ທັງບໍ່ໄດ້ຊິແຕ່ງ? ບໍ່ມີຄົນເອົາ. ເອີ ບໍ່ມີຄົນຄຸຍບໍ່ໃນນີ້ນະນ້ອງ? ມີຄົນລົມຢູ່ບໍ່ ຫຼືວ່າແນວໃດ? ບໍ່ມີ. ເອີ ສະຖານະແບບບໍ່ມີຄົນລົມ. ແມ່ນ ໂສດ. ໂສດ. ໂອ້ຍ ພີ່ນ້ອງເອີຍເນາະ ຢ່າຕົວະ FC ເດ້. ບໍ່ໄດ້ຕົວະ. ອໍ ພີ່ນ້ອງເອີຍເນາະ ເພິ່ນກະໂສດມານີ້ໄດ້ຈັກປີແລ້ວນ້ອງຫົວ? ຕັ້ງແຕ່ເລີກກັນກັບອັນສາມີເກົ່ານີ້ ຮອດລະບໍ່ 2 ປີ? ແຕ່ປີ 2024. 24 24 25 26 ກໍເກືອບ 2 ປີເນາະ. ປີນີ້ປີ 2026 ແຫຼະພີ່ນ້ອງ ປີໃໝ່ຟ້າໃໝ່ແຫຼະເນາະ. ມື້ນີ້ກໍວັນທີເທົ່າໃດແຫຼະ? ຢູ່ວັນທີ 7 ເອີຍ ບໍ່ແມ່ນ ວັນທີ 8 ເນາະ. ແມ່ນ ວັນທີ 8 ພີ່ນ້ອງ ຂອງເດືອນ 1 ປີ 2026 ພີ່ນ້ອງເອີຍເນາະ. ວັນເວລາເນາະ ບໍ່ໄດ້ຖ້າໃຜໃດພີ່ນ້ອງເອີຍເນາະ. ໄວແຮງເນາະ. ແມ່ນ ນັບມື້ນັບເຖົ້າເນາະ ຄົນເຮົານີ້ເນາະ ນ້ອງຫົວເນາະ. ເຖົ້າອີກ. ອັນນີ້ຄື ໂອ້ ພີ່ນ້ອງ ໃບຂີ້ເຫຼັກປົ່ງໃໝ່ເລີຍນີ້ ງາມເລີຍ. ເກັບໄປອັນແກງໃສ່ອັນນ່າ ກະດູກໝູກໍແຊບເດ້ເນາະ. ລົມແຮງ ຫຼືວ່າໃສ່ອັນອີຫຍັງ ໃສ່ໜັງເຂັມ ພີ່ນ້ອງເອີຍເນາະ. ອັນນີ້ເກັບກິນຈັກເທື່ອແລ້ວນີ້ນ້ອງ? ບໍ່ໄດ້ເກັບກິນ. ບໍ່ຢາກບໍ່? ຜັກອັນນີ້ນະ ພໍເກັບໄປກິນແລ້ວເຂົາວ່າ. ບໍ່ຄ່ອຍໄດ້ຢາກ. ຜັກກາດດອກນີ້ ເອົາໄປລວກ ລວກຮະ ໄປລວກກິນກັບປົ່ນ. ໂອ້ ຄັກ ກິນກັບໄອ້ລາບຊີ້ນເນາະ. ສ່ວນອ້າຍຢາກບໍ່? ຍັງບໍ່ຢາກ. ອັນນີ້ເຂົາເຈົ້າ ອັນນີ້ເຂົາເຈົ້າຮ້ອງວ່າ ອັນນີ້ເຂົາເຈົ້າຮ້ອງຜັກກາດຫຍັງນີ້ເນາະ? ບໍ່ຮູ້. ຜັກກາດຊອມບໍ່? ວ່າມື້ໃດສ່ວນອ້າຍເມືອກໍເຂົ້າມາເກັບເອົາ ເອົາເມືອ. ຜັກກາດນີ້ ຜັກກາດຫອມໆ. ອັນນັ້ນກໍປູກໄວ້ຊື່ໆ ມັນຈົນຂົມເບິດແລ້ວເຂົາວ່າ. ຜັກສະຫຼັດນີ້ ຄືບໍ່ຊື້ເຂົ້າປຸ້ນມາພັນກິນລະນ້ອງ ນ້ອງຫົວ? ບໍ່ໄດ້ຄິດຢາກ. ງານແຕ່ງງານຫຍັງເຂົາເຈົ້າກໍບໍ່ໄດ້ມາຂໍຊື້ເອົາບໍ່ນີ້? ບໍ່ ມີແຕ່ເຂົາມາຊື້ເອົາຢູ່ຕະຫຼາດ. ໂອ້ ຊື້ຢູ່ນຳເຈົ້າແຫຼະແຮ່ງສະບາຍເນາະ. ມັນຈັ່ງ ຖ້າເຂົາມາຂໍ ມີແຕ່ຂໍຊື່ໆ ບໍ່ໄດ້ຊື້. ເອົາໃຫ້ລ້າໆບໍ່? ຜັກກາດໂຕນັ້ນນັ້ນກະເກັບໃຫ້ພໍ່ມື້ນັ້ນ ໄປມື້ວັນຈັນຫັ້ນໄປເກັບ ໄປໃຫ້ພໍ່. ໂອ້ ເຈົ້າຍັງຊິໄປຫາພໍ່ເຈົ້າອີກບໍ່? ໂດຍ ມື້ອື່ນວ່າຊິໄປ. ມື້ອື່ນຊິໄປ. ທີ່ວ່າໄປປົດໂສ້ຍັງບໍ່ໄດ້ໄປປົດບໍ່? ນ້ອງໄປແລ້ວມື້ວັນຈັນຫັ້ນ ວ່າ ແຕ່ວ່າ ເຂົາວ່າໃຫ້ປົດໂສ້ຫັ້ນ ນ້ອງວ່າຊິປົດ ແຕ່ເຂົາບໍ່ໃຫ້. ອໍ ແຕ່ວ່າເພິ່ນນັດໃໝ່ອີກບໍ່ນີ້ນະ? ກັບແລ້ວເຂົາໂທມາອີກວ່າໃຫ້ໄປປົດໂສ້. ມື້ອື່ນໄປປົດໄດ້ບໍ່? ແມ່ນ. ຄືພີ່ນ້ອງເອີຍເນາະ ຫ່າງຈາກບ້ານໜອງຫົວໄປແກ້ງຄັນນີ້ກະປະມານ ໂອ້ ໄປຊ່ວງນີ້ກີ່ໂມງ? 30 ບໍ່ຮູ້ຈັກຂ້ອຍເນາະ 30 ກິໂລພຸ້ນແຫຼະພີ່ນ້ອງເອີຍ. ບໍ່ໄດ້ເຫັນຮອດທາງເລີຍ ໄປຍັງທາງເວລາອັນຂີ້ຝຸ່ນຫຼາຍ. ເພາະວ່າຂີ້ຝຸ່ນນີ້ບໍ່ໃຫ້ເວົ້າພີ່ນ້ອງເອີຍ ຂ້ອຍເຄີຍໄປແລ້ວເທື່ອໜຶ່ງ ໄປທາງວິລະນີ້ ປ້າ ຂີ້ຝຸ່ນຄຸບໆ ພີ່ນ້ອງ ຍາມນີ້ແຮ່ງຄັກເນາະ ເພາະວ່າມັນລົມເດ້. ໄປໃສ ໄປເລີຍ ໄປເລີຍ. ລາວຊິໄປໃສ? ໄປຫາລູກ. ຮະ? ຖາມຫາລູກສາວ. ຖາມຫາລູກສາວລາວ. ໂດຍ. ໃຜລູກສາວລາວ? ສາວຮັກເດ້. ອໍ ລາວບໍ່ໄດ້ມານີ້ບໍ່? ລາວນອນຢູ່ເຮືອນ. ແມ່ສາວຮັກບໍ່ນັ້ນນະ? ແມ່ນ. ແມ່ນເອີຍເນາະ ລູກສາວຫຼ້າບໍ່ນະ? ແມ່ນ. ສາວຮັກນີ້ໄດ໋. ແມ່ນ. ຄືໄປນຳກັນບໍ່? ໂດຍ. ໄປນອນນຳກັນຢູ່ພຸ້ນເລີຍ ສາມຄົນ? ຫຼາຍຄົນ ສາວເຕງ ສາວຮອນ. ອໍ ສາວຮັກ ສາວບຸນ ສາວບຸນ. ໄປເປັນແກ້ງເລີຍ. ແມ່ນ. ພີ່ນ້ອງເອີຍ ບໍ່ໜາວບໍ່ເວົ້າບໍ່ກັບມາ? ໜາວ. ໄປຈັກຄົນ? ເຈົ້າຊິໄປ ໄປແຕ່ກັບນ້ອງຈັນສອງຄົນນີ້ບໍ່? ໄປຫາພໍ່. ກໍຍັງບໍ່ຮູ້. ແມ່ກໍຊິໄປນຳແຫຼະເນາະ. ໄປຖືລົດຈັກໄປກໍອາດຊ້ຳ. ຫື? ຖືລົດຈັກມັນກໍອາດຊ້ຳ ໄປທາງນີ້ ມັນຍາກເລີຍຕິ? ແມ່ນ ຂີ້ຝຸ່ນຫຼາຍແຮງ. ໜາວເດ້ ໄປລົດຈັກ ພີ່ນ້ອງເອີຍເນາະ. ໄຄແດ່ດອກ ຄະແນນເຮົາໄປ ຮອດແກ້ງຄັນຫັ້ນພໍດີ ມີແຕ່ຂີ້ຕົມ ມີແຕ່ຂີ້ຝຸ່ນ. ນຳຂ້ອຍໄປບ້ານອາຫັງເມື່ອວານນີ້ກໍບໍ່ໄດ້ເວົ້າ. ບ້ານໃດ? ໄປບ້ານອັນນ່າ ບ້ານຫຍັງນະ ບ້ານປາໄລ. ບ້ານປາໄລ ທາງເມືອງນອງຫັ້ນ. ແມ່ນ ໄປເສັ້ນເມືອງນອງ. ເມື່ອວານນີ້ສຸດໂຫດເລີຍ ເມື່ອວານນີ້ລົດລົ້ມມາກະທຶກ. ນ້ອງໄດ້ເຫັນຢູ່ຄລິບ. ເບິ່ງຢູ່ບໍ່ຄລິບ? ໂດຍ ບໍ່ຈັນ. ບໍ່ຈັນຈະລົ້ມ ປີນພູເດ້ ມັນຊິເປັນແບບທາງຄ່ອຍເດ້ ກະໃຊ້ເວລາປະມານຊົ່ວໂມງປາຍ ໄປພຸ້ນ. ຄະແນນຫົນທາງດີກໍປະມານຊົ່ວໂມງໜຶ່ງ. ອັນນີ້ຫົນທາງມັນແບບ ມັນຂີ້ລ້າຍເດ້ ມັນແບບເປັນຄື້ນເປັນຫຍັງແຫຼະພີ່ນ້ອງເອີຍເນາະ. ຫຍຸ້ງຍາກ ແລ້ວຄະແນນຍາມຝົນກໍແຮ່ງໄປລຳບາກ ໄປບໍ່ໄດ້ເລີຍພີ່ນ້ອງເອີຍ. ລົດຈັກນີ້ມັນລື່ນເດ້. ຄືທາງບ້ານເຈົ້າຍັງວ່າໄຄ ມັນເປັນທາງແບບມີຂີ້ຕົມກໍຈິງ ແຕ່ວ່າມັນລຽບເດ້. ດຽວນີ້ກໍມີຂີ້ຝຸ່ນ ເພິ່ນເຂົາຂີ້ຝຸ່ນ. ຍາມນີ້ກໍຂີ້ຝຸ່ນລະຕິ. ເຮືອນເຈົ້າຢູ່ໃກ້ທາງເນາະ. ແມ່ນ. ກໍເວລາເຂົາເຈົ້າຜ່ານໄປຜ່ານມາພີ່ນ້ອງ ຂີ້ຝຸ່ນຄົນກຸ້ມເຂົ້າເຮືອນພຸ້ນລະຕິ. ໃຄແນ່ແຕ່ມັນອັນນັ້ນເນາະ ແບບວ່າແອ້ມຜາແລ້ວເນາະ. ແມ່ນ. ຄະແນນບໍ່ມີຜານີ້ແຮ່ງບໍ່ໄດ້ເວົ້າແລ້ວ. ແຕ່ວ່າເຂົາບໍ່ໄດ້ເຮັດທາງໃໝ່ນີ້ກໍບໍ່ໄດ້ມີຂີ້ຝຸ່ນລະ ມັນກໍເຮັດຍາກ. ຂີ້ຝຸ່ນມັນໄງ່. ແມ່ນ. ພາກັນກິນເຂົ້າແລ້ວບໍ່? ກິນແລ້ວ. ໄດ້ຫຍັງກິນ? ກິນຕັ້ງແຕ່ເຮືອນເຈົ້າບ່າວ. ໄດ້ຫຍັງກິນ? ອັນຊີ້ນງົວ. ກິນມາແຕ່ຢູ່ພຸ້ນເນາະ. ຫຼາຍມື້ເຕີບແລ້ວເດ້ພີ່ນ້ອງ ບໍ່ໄດ້ຖ່າຍຄລິບນ້ອງຫົວເພິ່ນເດ້ເນາະ. ປະມານອາທິດໜຶ່ງໄດ້ແລ້ວຈ້ະ. ຊ່ວງນີ້ກໍອາກາດໜາວພີ່ນ້ອງເອີຍເນາະ ຄືຊິໜາວຫຼາຍມື້ຢູ່ຄິດວ່າ. ເພາະວ່າມັນ ຍາກອີ່ຫຼີຍາມໜາວ ເນາະ ໄປໃສກໍລຳບາກເນາະ. ຂີ່ລົດຈັກນີ້ຍາມເຊົ້າແຮ່ງ ພໍຮອດຍາມ ຂໍອະນຸຍາດແດ່ພີ່ນ້ອງເອີຍເນາະ. ຂໍອະນຸຍາດນຳພີ່ນ້ອງເດີ ຂີ້ມູກຍ້ອຍພີ່ນ້ອງເອີຍເນາະ ແບບມັນເຢັນເນາະ ມັນເຢັນເດ້ ເວລາເຮົາຂີ່ລົດ. ກໍຍາມແດດມັນຮ້ອນແຮງ. ແມ່ນ ຍາມແດດກໍ ເພາະວ່າ ໄຄຍາມແດດ. ຍາມແດດໄຄກວ່າຍາມໜາວເນາະ. ໄປໃສມັນກໍສະດວກເດ້. ຍາມໜາວຄັນອາບນ້ຳ. ແມ່ນ ຄືກັນ ເມືອບ້ານນະ ຄັນຍັງບໍ່ມີນ້ຳອຸ່ນນະ ລຽບຮ້ອຍເລີຍຂ້ອຍນະ. ມື້ ໄຄແນ່ ເປີດນ້ຳ ຫາກອາບຢູ່ຍາມເຊົ້ານະ. ເປີດນ້ຳແລ້ວກໍອາບເລີຍ ມັນຊິອຸ່ນຢູ່. ຂຶ້ນມາຈາກພື້ນດິນເນາະ. ແຕ່ວ່າເປີດແລ້ວປະໄວ້ ປ້າ ເຢັນແຮງ. ໂອ້ ເຢັນແລ້ວເນາະ. ພື້ນດິນນີ້ຄືແບບມັນຊິອຸ່ນເດ້ພີ່ນ້ອງ ເວລາເຮົາສູບນ້ຳຂຶ້ນມານີ້ ໂອ້ ອຸ່ນ ອາບນີ້ຄັກ. ແຕ່ວ່າເວລາຢ່ານີ້ໜາວເນາະ ອາບນ້ຳອຸ່ນເນາະ. ແຕ່ວ່າອາບນ້ຳເຢັນຕອນມັນເຢັນນີ້ ເວລາເຮົາອາບແລ້ວນີ້ອຸ່ນໄດ໋. ໃຊ່ ມັນຊິແຕກຕ່າງກັນ ຄືຊຸມຂ້ອຍອາບນ້ຳອຸ່ນນີ້ ຍາມເຊົ້ານີ້ແມ່ນຢູ່ ຕອນອາບນະອຸ່ນດີ ບັດພໍຫຼັງຈາກທີ່ແລ້ວນະ ໂອ້ຍ. ເມື່ອວານນີ້ສະອາຍກໍເຂົ້າມາ. ເມື່ອວານນີ້ບໍ? ເມື່ອວານນີ້ບໍ່ໄດ້ເຂົ້າ. ເມື່ອວານຊຸມອ້າຍໄປບ້ານນະຈົນຄ່ຳ ບ້ານອັນນີ້ ປາໄລ່ນະ ໄປລຸງເຮີມກໍໄປ ບ່າວບຸນ ບ້ານປ່າ ຂາດແຕ່ບ່າວຊຽງ ບ່າວເພິ່ງ ບ່າວຈັນ ຂ້ອຍ ແລ້ວກໍບ່າວບຸນ ສາລະວັນ. ເມື່ອວານນີ້ໄປເບິດເລີຍ ເມື່ອວານນີ້. ຂີ່ລົດຈັກໄປ. ແມ່ນ ລອງເບິ່ງ ເພິ່ນວ່າເສັ້ນທາງມັນຍາກ ກໍເລີຍພາກັນຂີ່ລົດຈັກໄປເມື່ອວານນີ້. ໄປແລ້ວກໍພາກັນກິນຂີ້ຝຸ່ນກັນ ບໍ່ໄດ້ເວົ້າ ກຸ້ມກິ້ມກຸ້ມກິ້ມ. ໂອ້ຍ ພີ່ນ້ອງເອີຍເນາະ ມື້ອື່ນຂຶ້ນບ້ານອາເຈືອງ ມື້ອື່ນຂຶ້ນບ້ານໃໝ່ນ້ອງອາເຈືອງເພິ່ນເນາະ. ຮະ? ແລ້ວລະ. ແລ້ວລຽບຮ້ອຍແລ້ວເນາະ ພີ່ນ້ອງເອີຍ ແລ້ວແລ້ວ ກໍຄືແບບມີແຕ່ຕໍ່ເຕີມເນາະ ເຮັດເຮືອນຄອບເຮືອນຄົວຫັ້ນແຫຼະ ຫ້ອງນຸ່ງຫ້ອງນ້ຳ ຄັນວ່າມີງົບມາກໍໄດ້ເນາະ. ອັນນີ້ກໍຖ້າເບິ່ງເນາະ ນຳກັນຫັ້ນແຫຼະພີ່ນ້ອງເອີຍ. ມື້ອື່ນກໍເປັນມື້ເລີກງາມຍາມດີແລ້ວ ຂຶ້ນບ້ານໃໝ່ພຸ້ນແຫຼະພີ່ນ້ອງເອີຍ ວັນທີ 9 ເດືອນ 1 2026 ພີ່ນ້ອງເອີຍ. ວັນສຸກ ສະໜຸກສະໜານພີ່ນ້ອງເອີຍເນາະ ມີຄວາມສຸກ ຄວາມຈະເລີນເນາະ. ເປັນແນວໃດແນວນີ້ ຄືຢາກເສົ້າໆແດ່ໜ້ອຍໜຶ່ງ? ໜາວແຮງ. ໜາວເນາະ ສະເຫງັດເນາະ. ເບິ່ງ. ເອົາ ພີ່ນ້ອງເອີຍເນາະ ຂໍໂຕແລ້ວຊະພີ່ນ້ອງ ໄວ້ພໍ້ກັນເນາະ. ດຽວຈັ່ງວ່າກັນໃໝ່ ໜາວແຮງແຫຼະ ຫາຫົ່ມຜ້າຫົ່ມຫຍັງອີກກ່ອນພີ່ນ້ອງເອີຍເນາະ. ໄປນ້ອງຫົວໄປ ເອົາ ຢູ່ດີມີແຮງພີ່ນ້ອງເອີຍເນາະ. ສະບາຍດີເດີ FC ທຸກຄົນ.